ເພາະຊີວິດບໍ່ໄດ້ໂຮຍດ້ວຍກີບກຸຫຼາບ. ມື້ນີ້ຊິມາເລົ່າຄວາມລຳບາກຕອນຍັງນ້ອຍໃຫ້ຟັງ. ສຳລັບເຮົາ ລຳບາກທີ່ສຸດໃນຊີວິດກໍບໍ່ຮູ້ວ່າແມ່ນຫຍັງຄືກັນ ເພາະວ່າມັນມີຫຼາຍເຫດການ ແລ້ວກໍມີຄວາມລຳບາກຫຼາຍຄັ້ງ ແລ້ວກໍຫຼາຍຢ່າງ ກໍເລີຍບໍ່ຮູ້ເລີຍວ່າອັນໃດລຳບາກທີ່ສຸດ. ເພາະວ່າຕອນຍັງນ້ອຍນີ້ເກີດມາໃນຄອບຄົວທີ່ຈົນ ທຸກຍາກລຳບາກ ແຕ່ວ່າບໍ່ເຄີຍໂທດພໍ່ໂທດແມ່ ຫຼືວ່າໂທດໃຜເລີຍ. ແຕ່ກີ້ກໍຄິດວ່າຊີວິດເລືອກເກີດບໍ່ໄດ້ ແຕ່ຕອນນີ້ຮູ້ແລ້ວວ່າມັນເລືອກໄດ້. ຕອນຍັງນ້ອຍຈື່ໄດ້ວ່າບໍ່ມີເງິນກິນຂະໜົມເລີຍ ດົນໆຊິໄດ້ຢູ່ເທື່ອລະ 100 ກີບ ຫຼື 500 ກີບ. ຕອນຍັງນ້ອຍທັນໄດ້ໃຊ້ໃບ 100 ກີບຢູ່. ຄັນຢາກກິນຂະໜົມບໍ ຜົນລະໄມ້ບໍ ພຸ້ນແຫຼະ ພໍ່ພາເຂົ້າປ່າຢ່າງດຽວ ຊອກເກັບຜົນລະໄມ້ປ່າມາກິນ ແລ້ວກໍໄປໄຮ່ໄປນານີ້ໄກສ່ຳໃດກໍຕ້ອງໄດ້ຍ່າງໄປ. ແຕ່ຕອນນັ້ນກໍບໍ່ໄດ້ຮູ້ສຶກວ່າມັນເມື່ອຍ ຫຼືວ່າລຳບາກຫຍັງຫຼາຍ ເພາະວ່າກໍມີຫຼາຍຄົນຫຼາຍຄອບຄົວຢູ່ທີ່ເປັນຄືກັນກັບເຮົາ. ແລະຕໍ່ມາກໍຈື່ໄດ້ວ່າພໍ່ໄປເຮັດວຽກຢູ່ໂຮງງານເຫຼັກ. ພໍ່ເປັນຄົນໜຶ່ງທີ່ເຮັດວຽກໜັກສຸດໆ ລາວຜ່ານມາເບິດແລ້ວອັນໃດວຽກທີ່ວ່າໜັກ. ຕໍ່ມາກໍໄດ້ມີລົດຖີບຮ້າງຄັນໜຶ່ງ ແລະແວ່ນກໍໄດ້ມີລົດຖີບນ້ອຍໆຄັນໜຶ່ງ ລົດຖີບເກົ່າໆ ແລ້ວກໍໄດ້ໄປນອນນາ. ເວລາຊິເຂົ້າມາໂຮງຮຽນ ເວລາພໍ່ຊິໄປເຮັດວຽກກໍຂີ່ລົດຈາກນາມາບ້ານ. ຈື່ໄດ້ວ່າລົດຖີບນ້ອຍໆນະ ຂີ່ນະເມື່ອຍແທ້ເມື່ອຍວ່າ ຍັງຈຳຄວາມຮູ້ສຶກນັ້ນໄດ້ເລີຍ. ລົດຖີບພາສາໄທກໍແປວ່າຈັກກະຍານເດີ. ແລ້ວກໍເວລາໄປໂຮງຮຽນນີ້ ບາງມື້ກໍໄດ້ເງິນ ບາງມື້ກໍບໍ່ໄດ້ເລີຍ. ສ່ວນຫຼາຍຊິບໍ່ໄດ້ຫຼາຍກວ່າ. ພໍ່ແມ່ກໍຢາກເອົາໃຫ້ຢູ່ ແຕ່ວ່າຈັກຊິເອົາໃສມາໃຫ້. ຄົນບໍ່ມີເງິນນະທຸກຄົນເອີຍ ຈັ່ງໃດມັນກໍບໍ່ມີ. ເວລາໄປໂຮງຮຽນກໍຄືກິນເຂົ້າເຊົ້າໄປ ແລ້ວກໍກັບມາກິນເຂົ້າຕອນທ່ຽງຢູ່ເຮືອນ. ໃຜຊິອາຍກໍຢ່າ ແຕ່ເຮົາບໍ່ເຄີຍອາຍເລີຍທີ່ມີພໍ່ແມ່ຈົນ ແລ້ວກໍບໍ່ເຄີຍໂທດພໍ່ແມ່ເລີຍວ່າເປັນຫຍັງຕ້ອງຈົນ. ແລ້ວກໍເຮົານີ້ນະ ຕ້ອງໄດ້ຕື່ນຕັ້ງແຕ່ເຊົ້າໆ 4 ໂມງ 5 ໂມງເຊົ້ານີ້ແຫຼະ ເພື່ອລຸກມາໜຶ້ງເຂົ້າ ເຮັດກິນ ລ້າງຖ້ວຍລ້າງບ່ວງ ເພື່ອຕຽມເຄື່ອງໄປໂຮງຮຽນ. ຖາມວ່າເປັນຫຍັງພໍ່ແມ່ຈັ່ງບໍ່ລຸກຕຽມໃຫ້? ຕອນນັ້ນພໍ່ແມ່ເພິ່ນບອກວ່າໃຫ້ຝຶກເຮັດເອງ. ແຕ່ວ່າຕອນນັ້ນກາງຄືນກໍໄດ້ນອນໄວຢູ່ 7-8 ໂມງກໍໄດ້ນອນແລ້ວ. ເວລາຢາກເບິ່ງໜັງກໍບໍ່ມີໂທລະທັດເບິ່ງດອກ. ແລະຕອນຍັງນ້ອຍນະທຸກຄົນ ຕິດໜັງສັງທອງ ແບບວ່າແຕ່ລະອາທິດເນຍ ຖ້າໃຫ້ຮອດແຕ່ວັນເສົາອາທິດ ແຕ່ວ່າບໍ່ມີໂທລະທັດດອກ ໄປຂໍເບິ່ງຢູ່ເຮືອນຂ້າງໆເອົາ. ເພິ່ນກໍໃຈດີໄດ້ໃຫ້ເຮົາເບິ່ງ. ແລະໜັງສັງທອງຫັ້ນນະ ຫຼິ້ນຊົ່ວໂມງດຽວ ກວ່າໜັງເລື່ອງນັ້ນຊິຈົບຫັ້ນນະ ປະມານປີປາຍ. ທ່ຽວໄປນັ່ງເບິ່ງໜັງເຮືອນເພິ່ນຈົນຮອດປີປາຍ. ແລ້ວກະຕູ້ຢອກຕູ້ເຢັນນີ້ບໍ່ມີເດ້. ນ້ຳໃຊ້ນີ້ກະຈື່ໄດ້ວ່າໄປຫາບເອົາຢູ່ຟາກທາງ. ເລີກໂຮງຮຽນມາກະໄດ້ເຮັດວຽກເຮືອນ ຫຼັກໆເລີຍກະຄືລ້າງຖ້ວຍ ຫາບນ້ຳ ໜຶ້ງເຂົ້າ. ແຕ່ວ່າກະບໍ່ໄດ້ເຮັດຄົນດຽວດອກ ເຮັດຊ່ອຍໆກັນ. ແລ້ວກະເສື້ອຜ້ານີ້ບໍ່ເຄີຍໄດ້ຊື້ໃໝ່ເລີຍ ມີແຕ່ຄົນເອົາໃຫ້ ເປັນເສື້ອເກົ່າເຂົາເນາະ. ແຕ່ວ່າເວລາມີຄົນເອົາເສື້ອຜ້າໃຫ້ນີ້ດີໃຈຂະໜາດເລີຍ. ຕອນນັ້ນນະ ພໍ່ແມ່ກໍຫາເງິນບໍ່ໄດ້ອີ່ຫຼີ ເຮັດແຕ່ໄຮ່ແຕ່ນາ ແລ້ວກໍຫາກິນຕາມທຳມະຊາດເລີຍ. ປີໃດໄດ້ຊື້ເຂົ້າກິນນີ້ ປ້າແຮ່ງລຳບາກ. ພໍ່ໄປເຮັດວຽກກໍໄດ້ເງິນໜ້ອຍດຽວ ແລ້ວກໍພໍ່ນີ້ໄປຫາປາເກັ່ງຂະໜາດ ແລ້ວກໍໄປໃສ່ກະບອກເອົາໜູເນາະ. ເວລາໄດ້ມາເອົາຫຼາຍກໍໃຫ້ເຮົານີ້ແຫຼະໄປຂາຍ. ບອກເລີຍວ່າອາຍທີ່ສຸດກໍຄືການຂາຍເຄື່ອງຂາຍຂອງ. ແຕ່ວ່າການທີ່ເຮົາລຳບາກຕັ້ງແຕ່ຍັງນ້ອຍມັນກໍດີຢ່າງໜຶ່ງໄດ໋ທຸກຄົນ ກໍຄືຕອນໃຫຍ່ມານະ ເຮົາເຮັດຫຍັງເອງເປັນເບິດໂດຍອັດຕະໂນມັດ ແລ້ວກໍເຮັດໃຫ້ເຮົາເພິ່ງພາໂຕເອງໄດ້. ຕອນນີ້ກໍເລີຍຮູ້ສຶກວ່າເລືອກເກີດໄດ້ ເຖິງຊິເກີດມາຈົນບໍ່ມີໂອກາດໄດ້ສຶກສາຮ່ຳຮຽນຕອນຍັງນ້ອຍ ແຕ່ວ່າປັດຈຸບັນຕອນນີ້ເຮົາສາມາດເລືອກໄດ້ ເຮົາມີຄວາມຄິດ ມີຊີວິດເປັນຂອງໂຕເອງ ຢາກໄດ້ຊີວິດແບບໃດໃນອະນາຄົດ ປັດຈຸບັນກໍເຮັດແບບນັ້ນ. ເຮົາເຊື່ອແບບນັ້ນເນາະ ເຮັດປັດຈຸບັນດີ ອະນາຄົດມັນຈະດີເອງ. ແລ້ວກໍຍັງມີອີກຫຼາຍຢ່າງທີ່ບໍ່ທັນເລົ່າທີ່ລືມໄປ ແລ້ວເວລາມັນກໍເບິດແລ້ວທຸກຄົນ. ຄລິບໜ້າຢາກໃຫ້ມາເລົ່າຫຍັງໃຫ້ຟັງເມັ້ນບອກແດ່. ສ່ວນໃຜຢາກມາເລົ່າເລື່ອງລາວໃນອະດີດກໍເມັ້ນມາບອກກັນໄດ້ເດີ ອ່ານທຸກຄອມເມັ້ນ.